ສະບາຍດີພີ່ນ້ອງ ມາພົບມາພໍ້ກັບນິວເວຍຊຽນເບັດ ກຳລັງມາຮອດ ກໍເພີ່ມພະລັງຊະກ່ອນເພິ່ນວ່າ ດ້ວຍໝາກໂມ ໝາກໂມຫວານ ຈັ່ງມີແຮງ. ເພີ່ມພະລັງກ່ອນຈັ່ງມີແຮງເນາະ. ມື້ນີ້ມາໝາຍຕົວໃດຊຽນເວຍ? ໝາຍເກົ່າ. ມາໝາຍເກົ່າ ໝາຍເກົ່າຂອງເຮົາຄືຢູ່ສະລິຄຳປະແໜ ເປັນຜາໃຫຍ່ເນາະພີ່ນ້ອງເນາະ. ຈັກຊິໝານຈັກຊິບໍ່ໝານມື້ນີ້ ຫຳໄປກ່ອນລະ ໝາກໂມໜ່ວຍບັກໃຫຍ່. ເຮົາຊິໄປສາມບ່ອນ ມື້ນີ້ມື້ດຽວສາມບ່ອນ. ມື້ນີ້ມີສາມບ່ອນບໍ່ມື້ນີ້ໄປ? ມື້ອື່ນຂໍພັກ. ມື້ອື່ນຂໍພັກ. ອຸປະກອນໃສ່ປາຕຽມຮຽບຮ້ອຍ. ໝາກໂມກໍເປັນຕາຫວານຢູ່ດອກເນາະພີ່ນ້ອງເນາະ. ນີ້ອຸປະກອນຂອງເຮົາ. ການເດີນທາງດ້ວຍລົດຈັກ ເບັດສອງຄັນ. ເມື່ອຍໆກໍເພີ່ມພະລັງດ້ວຍໝາກໂມ. ຈັກຊິໄດ້ຈັກແຕ້ມມື້ນີ້ເນາະພີ່ນ້ອງ. ໃຊ້ທາງຢ່າງ ຮະ? ທາງຢ່າງຫຍັງ? ເຂົາຊິມາທຸບໝາກໂມ. ຄໍໃຫຍ່ບ່ອນລະທາງນັ້ນ ມີໝາຍເດັດລະພີ່ນ້ອງ. ນະ ພັນສອກ ເປີດຄລິບ ເປີດຫົວເລື່ອງດ້ວຍການກິນໝາກໂມ. ຈັກໜ່ອຍເຮົາຈັ່ງຊິໄປລອງໝາຍເນາະພີ່ນ້ອງເນາະ. ຫວານ. ໝາກໂມນ້ຳເຜິ້ງບໍ່? ບໍ່ຈັກ. ກັບຄູ່ຫູໜຸ່ມໜ້າມົນຄົນສຽງແຄນ ແດນຊົນນະບູລີ. ຕອນນີ້ກຳລັງປະກອບເຫຍື່ອເຂົ້າໄປ ມາກັບລົດຄູ່ໃຈມ້າຂາວເພິ່ນວ່າ. ນີ້ຄືໝາຍຂອງເຮົາ ອອກມາຕອນເຊົ້າ ບັນຍາກາດຍາມເຊົ້າພີ່ນ້ອງ. ຕອນແລກຊິມາຕຶກເຫຍື່ອສົດ. ບັນຍາກາດຍາມເຊົ້າ ຕອນແລງຊິຕຶກເຫຍື່ອສົດບໍ່ຕອນແລງ? ອາກາດເຢັນໆ. ອຸປະກອນການໃສ່ຈັກຊິໝານຫຼືບໍ່ໝານແລ້ວມື້ນີ້ພີ່ນ້ອງ ມາຕິດຕາມນຳກັນເດີພີ່ນ້ອງເດີ. ບັນຍາຍຢູ່ຈັກບາດ ວ່າຫຍັງກໍວ່າແລ້ວເນາະ. ມາໝາຍມື້ນີ້ ບໍ່ມີແຫວ. ເປັນຕາຊິໝານຢູ່ບໍ່? ໝານໆ ໂດດ ປາໂດດ. ຮະ ປາໂດດແລ້ວບໍ່? ເອີ ແມ່ນອີ່ຫຼີເດ້ ໄປ. ນີ້ຄືໝາຍຂອງເຮົາພີ່ນ້ອງ ມາລອງເບິ່ງໝາຍເດັດມື້ນີ້ ມັນຊິເດັດຫຼືບໍ່? ບັນຍາກາດຕອນເຊົ້າພີ່ນ້ອງ ແດດອ່ອນໆ ເຮົາຊິມາລອງເບິ່ງວ່າມັນຊິເປັນແນວໃດ. ຊິຮ້ອນໆ ລົມວອຍໆ ແດ່ຈັກໜ່ອຍ. ໄປ ເຮົາໄປລອງໝາຍເລີຍຈັກບາດ ວ່າຊິເປັນແນວໃດ. ພີ່ນ້ອງ ນິວເວຍເຮັດແລ້ວ ແຕ້ມໜຶ່ງພີ່ນ້ອງ ແຕ້ມໜຶ່ງ. ມັນໝານ ມັນໝານ ເພິ່ນວ່າ. ໂອ້ໂຫ ແຕ້ມເພິ່ນນີ້ເປັນຈັ່ງໃດ ເຕັມລອກອາຍະ. ໝານເປັນໝານ ເຕັມປາກເລີຍ. ຈັດໄປ ນິວເວຍຊຽນເບັດ. ໂອ້ໂຫ ເຕັມປາກອາຍະ. ແจ๋ວ. ປົດໆ ພີ່ນ້ອງ. ປົດໄດ້ແລ້ວ. ກັດມືເດ້. ເຮັດໄດ້ ງະອອກ. ນຳຈັກໄມ້ ນຳຈັກໄມ້ຈັ່ງໄດ້ຮະ? ສີ່ຫ້າໄມ້. ນຳຢູ່ສີ່ຫ້າໄມ້. ຄີບໂຕເຫຍື່ອ ຄີບໂຕເຫຍື່ອ ຄີບເຫຍື່ອ ບິດອອກ ຂາດເບິດແລ້ວເນາະ. ເຂົ້າຄອງບາດນີ້. ແจ๋ວ ເພິ່ນວ່າ ເອົາຫົວມັນໃສ່ກ່ອນ. ເອົາ ເອົາ ເອົາ. ຢູ່ບ່ອນນີ້ແຫຼະ. ຫວານຈຽບ ຈຽບ. ບໍ່ມີສາຍໜ້າກໍຍັງຖືກນະພີ່ນ້ອງເນາະ ແກ້ໄຂຊົ່ວຄາວ.